ສາສະໜາພິທີປະຕິບັດທຳໄຫວ້ພະຮັບສິນ ໃສ່ບາດຢາດນ້ຳ ຕາມຮີດພະຄອງສົງຂອງຊາວພຸດ ໄດ້ລິເລີ່ມມາແຕ່ເວລາປະມານ 6 ໂມງເຊົ້າ ຂອງວັນທີ 26 ຕຸລາ 2019 ທີ່ເດີ່ນພະທາດຫຼວງວຽງຈັນ ສປປ ລາວ ນະຄອນທີ່ເກົ່າແກ່ ສີສັດຕະນະຄະນະຫົດ 460 ປີ. ເຊິ່ງການປະຕິບັດທຳຄັ້ງນີ້ ເປັນການປະຕິບັດທຳຄັ້ງຍິ່ງໃຫຍ່ຂອງຊາວນະຄອນຫຼວງວຽງຈັນ ກໍຄືຊາວພຸດທັງໃກ້ ແລະ ໄກ ຮ່ວມກັບເຈົ້າຄະນະໂຄງການທຳມະຍາດຕາຫ້າແຜ່ນດິນ ທີ່ເດີນທາງມາເຖິງ ສປປ ລາວ ເປັນປະເທດທີສີ່ ແລະ ຈະໄປສິ້ນສຸດທີ່ປະເທດກຳປູເຈຍເປັນປະເທດທີຫ້າ. ເຊິ່ງທຳມະຍາດຕາເດີນທາງຜ່ານແຂວງອຸດົມໄຊ ສປປ ລາວ ໃນວັນທີ 19 ຕຸລາ 2019 ໄປຍັງດຽນບຽນຟູ ປະເທດຫວຽດນາມ. ຈາກນັ້ນ ວັນທີ 22 ກໍເດີນທາງມາຍັງຫຼວງພະບາງ ຕາມແຜນປະຕິບັດທຳຮ່ວມກັບຊາວນະຄອນຫຼວງພະບາງ. ວັນທີ 25 ຕຸລາ 2019 ເດີນທາງມາເຖິງນະຄອນຫຼວງວຽງຈັນ ແລະ ຕອນເຊົ້າຂອງວັນທີ 26 ຕຸລາ 2019 ກໍປະຕິບັດທຳແຕ່ເຊົ້າໆ ໂດຍມີພະອາຈານໃຫຍ່ ມະຫາງ່ອນ ດຳລົງບຸນ ປະທານສູນກາງພຸດທະສາສະໜາສຳພັນລາວ ເປັນປະທານຝ່າຍສົງ. ທ່ານ ໄຊສົມພອນ ພົມວິຫານ ປະທານສູນກາງແນວລາວສ້າງຊາດ ເປັນປະທານຝ່າຍຄາລະວາດ. ພິທີກຳປູກຕົ້ນໂພ ທີ່ນຳມາຈາກປະເທດອິນເດຍ ເປັນໜຶ່ງໃນສາສະໜາພິທີທີ່ໄດ້ທຳການປູກໃນແຕ່ລະປະເທດ ເປັນສັນຍະລັກທາງພຸດທະສາສະໜາ ສອດຄ່ອງກັບວັດຖຸປະສົງຂອງໂຄງການທຳມະຍາດຕາຫ້າແຜ່ນດິນ ທີ່ໝູນກົງລໍ້ທຳມະຈັກຄັ້ງຍິ່ງໃຫຍ່ ທຸງສຳພັນລັງສີ ທຸງທຳມະຍາດຕາ ໄດ້ປັກລົງໃນປະເທດລຸ່ມແມ່ນ້ຳຂອງຢ່າງສະຫງ່າງາມ, ມີຄວາມໝັ້ນຄົງໃນດິນແດນສັກສິດຕໍ່ໄປອີກ 2500 ປີ. ສຳລັບພະສົງອົງສາມະເນນຂອງເມືອງເປັນເຈົ້າຂອງ ພ້ອມດ້ວຍຄະນະທຳມະສົງ ການຈັດຕັ້ງ ແລະ ອາສາສະໝັກສາມະເນນ ເປັນລຳດັບຕໍ່ໄປ. ຂໍໃຫ້ຊາວໂລກນຳ ໃສ່ບາດແລ້ວ 200 ແມັດ 10 ແມັດ 20 ແມັດ ແລ້ວກະພັກຜ່ອນກະໄດ້ເນາະ ບັນດາໃຫຍ່ທັງຫຼາຍ ພັກຜ່ອນກະໄດ້ ເພາະວ່າ ໃສ່ບາດແລ້ວ ຂະນະນີ້ກະກຳລັງໄດ້ພາກັນໃສ່ບາດແດ່ພໍ່ແມ່ຄູບາອາຈານ. ໂຄງການທຳມະຍາດຕາໃນຄວາມໝາຍໜຶ່ງ ກໍປຽບເໝືອນປັນຈະວັກຄີທັງຫ້າໃນຍຸກໂລກາພິວັດ ທີ່ເຜີຍແຜ່ພຸດທະສາສະໜາຢ່າງໝັ້ນຄົງ ເທົ່າຊົ່ວ 5000 ພະວັດສາ ທີ່ຕຳນານກ່າວໄວ້. ພະລັງສັດທາຊາວພຸດລາວທີ່ມາຮ່ວມໃສ່ບາດຢາດນ້ຳໃນຄັ້ງນີ້ ແມ່ນຫຼວງຫຼາຍພາຍມາກ. ຈາກຂໍ້ມູນເບື້ອງຕົ້ນໃຫ້ຮູ້ວ່າຫຼາຍກວ່າ 20,000 ຄົນ, ມີພະພິກຂຸຫຼາຍກວ່າ 400 ອົງ. ສ່ວນຄະນະທຳມະຍັດຕາຫ້າແຜ່ນດິນ ມີພະສົງ 50 ອົງ, ຄາລະວາດ 100 ກວ່າຄົນ.